ຊີວິດ ແລະ ກົດໝາຍ ເລື່ອງ ທະນາຍຄວາມ. ຂໍ້ມູນອ້າງອີງໂດຍ ໜັງສືພິມປະເທດລາວ ສະບັບວັນທີ 24 ເດືອນ 7 2017. ທະນາຍຄວາມແມ່ນບຸກຄົນທີ່ໄດ້ຮັບອະນຸຍາດຈາກລັດໃຫ້ເຄື່ອນໄຫວອາຊີບອິດສະຫຼະ ແລະ ໃຫ້ການບໍລິການທາງດ້ານກົດໝາຍແກ່ບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງ ແລະ ສັງຄົມ ເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງລູກຄວາມຕາມທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍທະນາຍຄວາມ. ທະນາຍຄວາມນອກຈາກຈະປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງລູກຄວາມແລ້ວ, ຍັງເປັນການສະໜອງຫຼັກຖານໃຫ້ແກ່ການແກ້ໄຂຄະດີ ແລະ ສ້າງຄວາມເຂັ້ມແຂງໃຫ້ແກ່ຂະບວນການຍຸຕິທຳ, ຕ້ານການລ່ວງລະເມີດສິດອັນຊອບທຳຂອງປະຊາຊົນ, ສ້າງເງື່ອນໄຂໃນການເຂົ້າເຖິງຂະບວນຍຸຕິທຳ, ການໃຫ້ບໍລິການຊ່ວຍເຫຼືອລ້າທາງດ້ານກົດໝາຍແກ່ລູກຄວາມ, ຜູ້ທີ່ມີຄວາມທຸກຍາກ ຫຼື ຜູ້ດ້ອຍໂອກາດ ໂດຍບໍ່ຄິດຄ່າ, ສ້າງຄວາມເຊື່ອໝັ້ນແກ່ປະຊາຊົນ ແລະ ນັກລົງທຶນທັງພາຍໃນ ແລະ ຕ່າງປະເທດ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມ, ເຮັດໃຫ້ສັງຄົມມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ ແລະ ຍຸຕິທຳ. ການຈັດຕັ້ງທະນາຍຄວາມກຳເນີດຂຶ້ນໃນປີ 1989. ສະພາລັດຖະມົນຕີໄດ້ອອກດຳລັດແຕ່ງຕັ້ງສະພາທະນາຍຄວາມ ແລະ ທະນາຍຄວາມກຳແພງນະຄອນວຽງຈັນ ຕາມດຳລັດສະບັບເລກທີ 24/ປສລ ລົງວັນທີ 31 ມີນາ 1989. ແຕ່ງຕັ້ງສະພາທະນາຍຄວາມ ແລະ ທະນາຍຄວາມກຳແພງນະຄອນວຽງຈັນຂຶ້ນໃນວັນທີ 9 ສິງຫາ ປີ 1991. ແຕ່ວ່າສະພາທະນາຍຄວາມຊຸດນີ້ຍັງບໍ່ທັນໄດ້ເຄື່ອນໄຫວເທົ່າທີ່ຄວນ. ມາຮອດວັນທີ 7 ເມສາ 1992 ສະພາທະນາຍຄວາມຊຸດນີ້ກໍໄດ້ຖືກໂຈະການປະຕິບັດໜ້າທີ່. ຈາກນັ້ນຈົນມາເຖິງວັນທີ 10 ສິງຫາ 1996 ພັກລັດຖະບານຈຶ່ງໄດ້ຄົ້ນຄວ້າ ແລະ ຈັດຕັ້ງສະພາທະນາຍຄວາມຄືນໃໝ່ ໂດຍດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 64/ນຍ ລົງວັນທີ 21 ກຸມພາ 1996. ໃນເບື້ອງຕົ້ນມີຈຳນວນທັງໝົດ 23 ທ່ານ ເພື່ອຕອບສະໜອງໃຫ້ແກ່ຄວາມຮຽກຮ້ອງຕ້ອງການຂອງພັກ ຂອງສັງຄົມໃນໄລຍະໃໝ່ນັ້ນ, ທະນາຍຄວາມຊຸດດັ່ງກ່າວ ທີ່ໄດ້ຮັບການແຕ່ງຕັ້ງຂຶ້ນນີ້ ກໍໄດ້ໄຂກອງປະຊຸມຄັ້ງປະຖົມມະເລີກຂອງຕົນຂຶ້ນໃນວັນທີ 1 ສິງຫາ 1996. ໄດ້ເລືອກຕັ້ງເອົາຄະນະບໍລິຫານງານສະພາທະນາຍຄວາມຫ້າທ່ານ, ຄະນະກວດກາສາມທ່ານ. ຫຼັງຈາກນັ້ນ, ລັດຖະມົນຕີກະຊວງຍຸຕິທຳກໍໄດ້ອອກຂໍ້ຕົກລົງສະບັບເລກທີ 355/ກຍ ລົງວັນທີ 19 ສິງຫາ 1996 ວ່າດ້ວຍການແຕ່ງຕັ້ງທະນາຍຄວາມ. ລັດຖະທຳມະນູນສະບັບປີ 2015 ໝວດທີ 10 ມາດຕາ 96 ກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປັບປຸງປີ 2012 ພາກທີ 5 ມາດຕາ 69 ຂໍ້ 6, ກົດໝາຍວ່າດ້ວຍການດຳເນີນຄະດີອາຍາ ສະບັບປັບປຸງປີ 2012 ພາກທີ 2 ມາດຕາ 63 ຂໍ້ 8 ທີ່ມີເນື້ອໃນບັນຍັດກ່ຽວພັນເຖິງທະນາຍຄວາມ ແລະ ກົດໝາຍວ່າດ້ວຍທະນາຍຄວາມ ສະບັບວັນທີ 2011 ກໍໄດ້ກຳນົດໄວ້ຢ່າງຈະແຈ້ງ. ນັບແຕ່ນັ້ນມາ, ຖານະຂອງທະນາຍຄວາມຖືວ່າໝັ້ນຄົງ, ເປັນອົງການຈັດຕັ້ງທີ່ມີກຽດສັງຄົມຍອມຮັບ ແລະ ເຄົາລົບນັບຖື ຍ້ອນວ່າມີບ່ອນອີງຢ່າງແຈ້ງ, ດັ່ງທີ່ໄດ້ກຳນົດໄວ້ຢູ່ໃນກົດໝາຍພື້ນຖານຂອງຊາດ ຄື ລັດຖະທຳມະນູນ ແລະ ກົດໝາຍ. ສປປ ລາວ ກໍດັ່ງດຽວກັບນານາປະເທດທີ່ໃຊ້ກົດໝາຍເປັນຫຼັກໃນການປົກຄອງພາລະບົດບາດ, ສິດ ແລະ ໜ້າທີ່ຂອງທະນາຍຄວາມ, ບໍ່ແມ່ນແຕ່ຈະນຳໃຊ້ປະກອບສ່ວນເຂົ້າໃນຂະບວນການຍຸຕິທຳເທົ່ານັ້ນ, ແຕ່ຫາກນຳໃຊ້ເປັນ ຜູ້ໃຫ້ຫຼັກຖານ, ພະຍານ ແລະ ໃຫ້ຄຳແນະນຳດ້ານກົດໝາຍຕ່າງໆ. ຍ້ອນບົດບາດຂອງທະນາຍຄວາມກວ້າງຂວາງຄືແນວນັ້ນ, ທະນາຍຈຶ່ງມັກຖືກເຊີນເຂົ້າຮ່ວມໃນວົງການຄົ້ນຄວ້າ, ປຶກສາຫາລື, ກອງປະຊຸມ ຫຼື ການເຮັດສັນຍາ ແລະ ບັນດານິຕິກຳຕ່າງໆ. ຢູ່ໃນການເຮັດສັນຍາ, ການເຈລະຈາ ຫຼື ການສ້າງນິຕິກຳຕ່າງໆນັ້ນ, ທະນາຍຄວາມມີຄວາມສຳຄັນ ແລະ ຈຳເປັນຢ່າງຍິ່ງ, ເຖິງແມ່ນວ່າທະນາຍຈະບໍ່ແມ່ນຄູ່ສັນຍາ ຫຼື ໃນຖານະເປັນພະຍານກໍຕາມ, ຢ່າງໜ້ອຍກໍເປັນຜູ້ສັງເກດການ ຫຼື ໃຫ້ຄຳແນະນຳ, ປຶກສາຫາລື, ນີ້ເປັນຕົ້ນ. ຖ້າມີທະນາຍຄວາມເຂົ້າຮ່ວມນຳແລ້ວ, ຄວາມຜິດພາດ ຫຼື ຂໍ້ເສຍປຽບນັ້ນຈະບໍ່ມີ, ຫຼື ຖ້າມີກໍມີໜ້ອຍທີ່ສຸດ. ນອກຈາກນີ້, ຖານະຂອງທະນາຍຄວາມຍັງເປັນຖານະທີ່ສັງຄົມໃຫ້ການຍອມຮັບ ແລະ ເຊື່ອຖືຢ່າງສູງສົ່ງ, ເພາະນອກຈາກຈະເປັນຜູ້ທີ່ມີປະສົບການ, ມີຄວາມຮູ້ທາງດ້ານກົດໝາຍຢ່າງສູງແລ້ວ, ຍັງເປັນຜູ້ທີ່ມີມະນຸດສຳພັນດີ ແລະ ສັງຄົມກໍເຊື່ອໝັ້ນວ່າ ທະນາຍຄວາມເປັນຜູ້ທີ່ມີຈັນຍາທຳ, ຈັນຍາບັນ ແລະ ມີຄວາມເມດຕາກະລຸນາ, ຊື່ສັດສຸດຈະລິດ, ໂປ່ງໃສ ແລະ ມີຄວາມເສຍສະຫຼະເພື່ອຜົນປະໂຫຍດຂອງຜູ້ອື່ນ, ກໍຄືສັງຄົມຢ່າງແທ້ຈິງ. ດັ່ງນັ້ນ, ຖານະຂອງທະນາຍຄວາມຈຶ່ງອາດໄດ້ຮ່ວມງານກັບບຸກຄົນທຸກປະເພດໃນສັງຄົມ. ນອກຈາກຈະເປັນທີ່ເຊີດໜ້າຊູຕາຂອງສັງຄົມແລ້ວ, ທະນາຍຄວາມຍັງມີໜ້າທີ່ດັ່ງນີ້. ໜຶ່ງ, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງບຸກຄົນ ຫຼື ນິຕິບຸກຄົນໃນຄະດີແພ່ງ, ຄະດີອາຍາ, ຄະດີການຄ້າ ແລະ ຄະດີອື່ນໆ. ສອງ, ເປັນຜູ້ໃຫ້ຄຳແນະນຳ ຫຼື ປຶກສາທາງດ້ານກົດໝາຍໃນທຸກກິດຈະການວຽກງານແກ່ບຸກຄົນ ຫຼື ນິຕິບຸກຄົນ. ສາມ, ສຶກສາອົບຮົມ, ເຜີຍແຜ່, ແນະນຳ ແລະ ຕັກເຕືອນປວງຊົນລາວບັນດາເຜົ່າ ກໍຄືສັງຄົມ ໃຫ້ຮູ້ລະບຽບກົດໝາຍ, ຮີດຄອງປະເພນີອັນດີງາມຂອງຊາດ ໂດຍການສະແດງອອກທາງບຸກຄະລິກກະພາບຂອງຕົວເອງ, ການເວົ້າຈາໂອ້ລົມ, ການຂີດຂຽນ, ການປາໄສ, ປາຖະກະຖາ ແລະ ອື່ນໆ ທີ່ເຫັນວ່າເປັນອັນຄວນ. ສີ່, ຊ່ວຍເຫຼືອທາງດ້ານກົດໝາຍແກ່ບຸກຄົນ ຫຼື ນິຕິບຸກຄົນ ໃນເງື່ອນໄຂອັນຕ້ອງໄດ້ຮັບຄວາມຊ່ວຍເຫຼືອ. ຫ້າ, ຮັບວ່າຄະດີຄວາມແກ່ລູກຄວາມທີ່ແຕ່ງຕັ້ງດ້ວຍຄວາມບໍລິສຸດໃຈ, ຊື່ສັດສຸດຈະລິດ, ໃຫ້ສຸດກົກສຸດປາຍ, ໂດຍການໃຫ້ຂໍ້ມູນຫຼັກຖານຢ່າງຄົບຖ້ວນ, ພາວະວິໄສ, ເພື່ອໃຫ້ເຈົ້າໜ້າທີ່ເຂົ້າໃຈງ່າຍ ແລະ ສະດວກໃນການດຳເນີນຄະດີ, ຈຶ່ງຈະໄດ້ຕັດສິນຊີ້ຂາດໄດ້ໄວຂຶ້ນ, ທັງຖືກຕ້ອງ ແລະ ຍຸຕິທຳ.